ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວຕີພາກິນເນາະ. ມາ ມື້ນີ້ມາກິນເຂົ້າທ່ຽງນຳກັນອີກຄືເກົ່າທຸກຄົນ. ມື້ນີ້ໄດ້ເມນູເດັດມານະ ນີ້ ແກງເຫັດຂາວອ່ອນ ໃສ່ກະດູກໝູນະ. ໂອ້ ເຫັດຂາວອ່ອນເປັນຕາແຊບຂະໜາດ. ແກງໃສ່ຜັກຕິວສົ້ມແດ່ ຫຼືວ່າຜັກຕົ້ມຕິວນະ ແລ້ວແຕ່ ບາງທີ່ບາງບ່ອນກໍເອີ້ນບໍ່ຄືກັນ. ມາທຸກຄົນ ແຊບໆນຳກັນ ບໍ່ເວົ້າຫຼາຍຢາຍຫ້າງ. ຢ່າລືມເດີທຸກຄົນ ຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວຕີແດ່ເດີ. ມາ ແຊບໆນຳກັນເນາະ ຮ້ອນໆເລີຍ. ແກງເຫັດກໍຮ້ອນ ອາກາດກໍຮ້ອນ ແກງເຫັດຂາວ. ໄຂ່ໝູ. ດອກເຫັດຂາວເນາະ ກຳລັງແບບວ່າພໍດີແກງ ພໍດີແກງ. ໄດ້ຜັກຕິວສົ້ມໃສ່ໜ້ອຍໜຶ່ງເນາະ. ອາກາດຮ້ອນແຮງ ໃກ້ຈະຮອດເດືອນສົງການແລ້ວເນາະ.